ເບິ່ງເອົາພີ່ນ້ອງ ບັກພິກແຕກໃນແລ້ວກໍມາປູກ ເປັນຈັ່ງໃດ? ແຕກໃນມັນຫັ້ນນະ ມີແຕ່ໃບໃນມັນແຕກອອກມາ ຂະນ້ອຍກໍມາໜີບໄວ້ນີ້ ກໍເລີຍບໍ່ໄດ້ເຮັດຫຍັງໃຫ້ ບໍ່ປູກຫຼາຍປີນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຕົ້ນ 11 ຕົ້ນ ຊິໄດ້ກິນບໍ່ ຫຼືວ່າບໍ່ໄດ້ກິນ ເບິ່ງນຳກັນພີ່ນ້ອງ. ບໍ່ໄດ້ຈັດການຫຍັງເພິ່ນ ຍອດຍອດກໍບໍ່ໄດ້ຕັດ ບໍ່ໄດ້ເດັດ ໃຫ້ເພິ່ນແຕກເອົາເອງເດ້. ມີຍອດຢູ່ຫົດ ຕະໜອດດອກຢາງ ຄຳວ່າມັນສູງ. ນີ້ມະເຂືອຕໍແຫຼະ ນີ້ເບິ່ງດູ ເປັນດອກລະ ຈຳຂີ້ດິນເດ້ ເຂືອກະແດະວ່ານີ້ ຂໍໂທດພີ່ນ້ອງ ມັນເປັນຕົ້ນເຕ້ຍໆ ຈະໄດ້ເປັນດອກ ເປັນດອກຈະຈໍໝອກຈໍໝາກ ນີ້ເດ້ ມັນກໍຈໍຫຼອກຈໍໝາກນີ້ເດ້ ໝາກມັນນັ້ນແມ່ນເຂືອຕໍແຫຼະ ເຫັນບໍ່? ເຂືອນ້ອຍໆ ເຂືອພວງ ປູກໄດ້ ສອງ ສີ່ ຫົກ ແປດ 10 12 ຕົ້ນ ມະເຂືອນີ້ປູກ 12 ຕົ້ນ ເດັດໄປເຫງົາມັນເດີພີ່ນ້ອງ ຄັນຢາກໃຫ້ມັນອັນນັ້ນ ຕ້ອງເດັດອອກ ຖ້າເຮົາບໍ່ເດັດນະ ໃບມັນນີ້ ອັນ ອາຫານຊິໄປລ້ຽງໃບນີ້ ເດັດອອກເດີ ຂະນ້ອຍເດັດອອກ ເດັດອອກເລື້ອຍໆຢູ່ ໃຫ້ມັນຕົ້ນສູງຕົ້ນຍົງ. ເບິ່ງດູນີ້ ຕະກີ້ຊິຕາຍເດືອກເບິ່ງນີ້ ບໍ່ໄດ້ເຮັດຫຍັງໃຫ້ເລີຍນີ້ ບໍ່ເດັດໃບເດັດຫຍັງ ມັນລະໄຂ່ປຶ້ງຂຶ້ນມາ ນີ້ ຕ້ອງໄດ້ເດັດໃບເດັດຫຍັງມັນອອກ ໃບເຫງົາມັນ ຕະກີ້ເຫຼືອງໆ. ຄັນເອົາມາຊອມມາ ເດັດໃບເດັດຫຍັງເພິ່ນອອກ ປຶ້ງປັງຂຶ້ນມາພີ່ນ້ອງ ໃບເຫງົາໃບໜ່ວຍມັນດອກອອກ ກໍເດັດອອກ ບໍ່ໃຫ້ມັນມີຫຼາຍໃບນີ້. ເບິ່ງເດີ ລອງເບິ່ງ ຊິໄດ້ກິນບໍ່? ແຕ່ປູກຄູ່ປີກໍບໍ່ເຫຼືອໄດ້ລະ ມະເຂືອນີ້ໄດ້ຫຼາຍດີເດ້ ແຕ່ມະເຂືອໃຫຍ່ ບໍ່ແມ່ນມະເຂືອນ້ອຍ. ອັນນີ້ເປັນມະເຂືອນ້ອຍ ຊື້ວຽດມັນມາ ບໍ່ຮູ້ວ່າຂະນ້ອຍຊິຖືກແບບໃດ ຍັງບໍ່ຮູ້ ຊື້ເອົາ ບໍ່ໄດ້ກ້າຂອງຕົວເອງ. ຂອງຕົວເອງມັນແມ່ນມະເຂືອໃຫຍ່ ເຂືອບໍ່ແຊບ ເຂືອພ້າວຫັ້ນນະ ຂະນ້ອຍບໍ່ມັກ ເຮັດແກງກໍບໍ່ໄດ້ ເຮັດແກງກໍບໍ່ແຊບ ມີແຕ່ປົນນຽນ. ເຮົາກໍຢາກແກງຢາກຂົ້ວເນາະ ອັນນັ້ນເນາະ ແກງຈືດແກງຫຍັງ ແກງເຜັດແກງເຄັມ. ມາເລ່ນຢູ່ສວນຜູ້ດຽວ ຜົວກໍນອນ ແລ້ວບາດລາວເມື່ອຍກໍເລື່ອງຂອງລາວນອນເດ້. ຜັກດັງຂົມພີ່ນ້ອງ ເຫັນບໍ່? ຄັນຂະນ້ອຍບໍ່ພະຍາຍາມມາປູກນີ້ ປາດໂທ້ ໂຄດຫຼາຍຫຍັງວະ. ພະຍາຍາມມາປູກບໍ່ໃຫ້ມັນເກີດຫຼາຍ ຜັກດັງຂົມ ເກີດຫຼາຍກະບໍ່ໄດ້ກິນຫຍັງກະດະກະເດາະ ກິນດາມເທື່ອສອງເທື່ອກະແລ້ວ. ຢູ່ນອກຢູ່ສວນທາງນອກກໍໄດ້ຫຼາຍ. ຜັກຕາກົງ ເຈົ້າຂອງຜັກຕາກົງ ຜັກຕາກົງ ຜັກບ່ວງ ບາງຄົນກໍຮ້ອງຜັກບ່ວງ ຂະນ້ອຍຊິຮ້ອງຜັກຕາກົງ. ເດັດອອກໃບມາ. ກໍນີ້ແມ່ນມະເຂືອໜ່ວຍນ້ອຍໆ ກໍແມ່ນມະເຂືອຕໍແດເນາະ ພີ່ນ້ອງເນາະ. ວ່າໄງ ພີ່ນ້ອງວ່າໄງ? ມັນບໍ່ທັນເຫັນໜ່ວຍ ເຫັນແຕ່ດອກຟາງມັນອອກມານີ້. ນີ້ໄປອອກມາເປັນໜ່ວຍ ຫຼືວ່າແນວໃດ? ຂະນ້ອຍກໍຄັ້ງແລກເອົາມາປູກນີ້. ຊື້ຕົ້ນມັນມາ ຊື້ຫວຽດມາສອງກະເປາະ ປູກ. ຂະນ້ອຍຊິລອງເບິ່ງປີນີ້ ຄັນວ່າມັນອັນນັ້ນ ປີໜ້າກໍຊິຊື້ເອົາ ເບ້ຍບໍ່ກ້າ. ແຕ່ຫົວປີເບິ່ງເດ້ນີ້ ເອົາໃນມາປູກ ເອົາໃບ ອນປູກຄັ້ງແລກ ຈັກເປັນຫຍັງແມງຫຍັງມາກິນ ຂ້ານ້ອຍກໍບໍ່ເຂົ້າໃຈຫຍັງ ມັນມາເກີດ ເປັນໜ່ວຍນະ ເປັນໜ່ວຍດອກ ພວງດອກນະ. ເປັນຈັ່ງຊີ້ແລ້ວ ນີ້ກໍໝາກບວບຍາວ ຍາວເປັນບ້າພຸ້ນ ສອງບ່ອນນະຈ້ະນະ ຈະໄດ້ຍາວຈັກຕົວໃດສັ້ນ ຕົວນັ້ນສັ້ນ ຕົວນີ້ຍາວບໍ່ຮູ້ ຍາວອີ່ຫຼີເລີ. ເອົາຂຶ້ນຄົວ ຍາວຢູ່ໃສມັນກໍປົງມາໃສ່ອັນນີ້ ມັນກໍຄືກັນ ດົກຫຍ້າດົກຍຸງ ເອົາໃນແທ້ໆມາປູກ ມັນແຕກໃນແລ້ວ ເຂົາເຈົ້າກໍມາປູກໂລດອັນນີ້ນະ. ໝູ່ຂ້ານ້ອຍວ່າ ໂອ້ຍ ມຶງປູກໄດ້ຈັ່ງໃດ ວ່າຊັ້ນວ່າ ເດ້ ບໍ່ປູກຈັ່ງໃດນີ້ ເພິ່ນມາເອົາວຽກມັນໄປປູກນຳກັນ ປູກບໍ່ໄດ້ຂອງເພິ່ນວ່າ ນ້ອຍໂພດວ່າຕິດມືຢູ່ວ່າຊັ້ນ. ເປັນຈັ່ງໃດລະຂອງຂ້ອຍນະ ເປັນດອກແລ້ວເດ້ ນີ້ເລີ່ມເປັນດອກແລ້ວນີ້ ບໍ່ໄດ້ຍາກປານໃດນະ. ໝູ່ວ່າປູກບໍ່ໄດ້ນັ້ນເດ້ ມັນກໍເຫັນອັນນີ້ນີ້ນະ ເປັນຕາຊິໄດ້ກິນບໍ່ລະນີ້ ກໍໄດ້ກິນແຫຼະເນາະພີ່ນ້ອງ. ຕົ້ນໃຫຍ່ດີນະ ອີກເດືອນ ຄ່ອຍໄປເດືອນ 7 ເດືອນ 8 ນີ້ ກໍເປັນໝາກແລ້ວເນາະ. ມັນບໍ່ໄດ້ຍາກດອກ ບັກພິກ ອັນນີ້ປູກພົບກັນມື້ດຽວກັນນີ້ ນີ້ປູກໃສ່ຄຸໄວ້ ນີ້ ນີ້ກໍແມ່ນເປັນດອກແລ້ວເດ້ນີ້ ວ່າຈັ່ງໃດຊິບໍ່ໄດ້ກິນເນາະພີ່ນ້ອງເນາະ. ນີ້ ເປັນດອກແລ້ວນີ້ ດົກຫຍ້າມັນອອກ ອອກຫຍ້າຫຼາຍ ເປັນດອກແລ້ວນີ້ ຊິບໍ່ໄດ້ກິນ ແຕ່ໂຕນີ້ຊິກ້າວໄປເຂົ້າຢູ່ບ່ອນຮົ່ມນັ້ນ ຮົ່ມເຮືອນນັ້ນ. ເວລາມັນນັ້ນເດືອນ 10 ແລ້ວເນາະ ມັນໜາວ ເລີ່ມໜາວດອກ ຂະນ້ອຍກໍເອົາເຂົ້າໄປໃນຫັ້ນ ບ່ອນຊານທາງນອກນີ້ ໄປເກັບກິນ. ເອີຍ ບໍ່ເຫັນຫຍັງ ອາດຈະນີ້ຕົ້ນບັກໃຫຍ່ເລີຍ. ຂີງກໍມີ ເພາະວ່າຖັງຂີງຊະກ່ອນ ພີ່ນ້ອງເອີຍ. ອັນນີ້ກໍກ້າຜັກບົ້ງນີ້ ຊິໄດ້ກິນແລ້ວເດ້ຫັ້ນນະ ບໍ່ດຽວດອກ ຜັກບົ້ງນີ້ບໍ່ຍາກ ເຫັນບໍ່ພີ່ນ້ອງ ງ່າຍໆນີ້ ຂະນ້ອຍປູກມັນກໍບໍ່ໄດ້ຍາກໄດ້ຊາ. ນີ້ຜັກອີເດີດ ເອົາມາຈາກນຳປ່າ ເປັນແລ້ວຕິດແລ້ວພີ່ນ້ອງ ໂອ້ ໄດ້ດີໃຈແລ້ວ ຂະນ້ອຍມັກຜັກອີເດີດ ມັກຂົ້ວໃສ່ເນື້ອ ໃສ່ກະດູກໝູ ກະດູກອ່ອນໝູ. ໂອ້ ໃບບັກໃຫຍ່ພຸ້ນ ແມ່ນເບິດພຸ້ນ ຊິໃບປູກໃບອັນ ໂອເຄພີ່ນ້ອງ ບາຍເນາະພີ່ນ້ອງເນາະ ຢູ່ດີມີແຮງເດີພີ່ນ້ອງເດີ. ໂອເຄ ບາຍ.